ກາບສະບາຍດີ ສຸກສະບາຍດີເນາະ. ມື້ນີ້ຢູ່ກັບຊ່ອງຢູທູບຈັກຕະແຂກ ມື້ນີ້ພາມາຂົນເຂົ້າອີກແລ້ວທ່ານຜູ້ຊົມ. ພຸ້ນເນາະ ລົດໄຖເຮົາກໍເບິ່ງຕຸກໆໆຢູ່ພຸ້ນແຫຼະທ່ານຜູ້ຊົມ. ເບິ່ງອີກບັນຍາກາດ ໂອ້ຍ ທ່ານຜູ້ຊົມ ຂອງເຂົ້າພັດເນາະ. ເຮົາຈຳເປັນຕ້ອງໄດ້ເລັ່ງມືທ່ານຜູ້ຊົມ. ມາ ກ່ອນຈະລົງກໍ ເຮົາກໍຕ້ອງເຕີມແບບນ້ຳກ່ອນທ່ານຜູ້ຊົມນີ້ເນາະ. ທີມງານເຮົາກໍຍ່າງລົງໄປແລ້ວ ເຮົາກໍເຕີມແບບນ້ຳເຕີມຫຍັງກ່ອນທ່ານຜູ້ຊົມ. ນີ້ກໍນ້ອງມາຍມິນທ່ານຜູ້ຊົມ ມື້ນີ້ໄດ້ຕູດເປັບຊີອີກມື້ນີ້. ເຈົ້າກິນເປັບຊີບໍ່ມື້ນີ້? ວ່າເພິ່ນກໍມາກ່ຽວເຂົ້າທ່ານຜູ້ຊົມມື້ນີ້. ນີ້ທີມງານເຮົາທ່ານຜູ້ຊົມ ວິ່ງແລ້ວ ວິ່ງແລ້ວ. ໄປ ເຮົາຈະພາລົງໄປຂົນເຂົ້າຢູ່ລຸ່ມທ່ານຜູ້ຊົມ. ນີ້ທີມງານເຮົາຂົນຖ້າທ່ານຜູ້ຊົມ. ນີ້ທ່ານຜູ້ຊົມ ເຂົ້າເຮົາ ເຮົາຈະໃຊ້ລົດຕອກໆລົງມາຮອດລຸ່ມເດີທ່ານຜູ້ຊົມເອີຍ. ນີ້ ນີ້ທ່ານຜູ້ຊົມ ບັນຍາກາດເຮົາ ເພາະວ່ານາເຮົາມັນໄກເກີນນະ ຕ້ອງໄດ້ເອົາລົດໄຖລົງມາເນາະທ່ານຜູ້ຊົມ. ອັນນີ້ນ້ອງຊາຊາຊາທ່ານຜູ້ຊົມ ມີໃຜໃຈດີມາຂົນຊ່ອຍເພິ່ນບໍ່ເນາະ? ອັນນີ້ນ້ອງຫຼ້ານ້ອຍທ່ານຜູ້ຊົມ ນ້ອງຫຼ້ານ້ອຍ ໂສດ ຜົວຕິດຄົນໜຶ່ງ ລູກຕິດສອງຄົນ. ອັນນີ້ກໍບັນຍາກາດເຂົ້າເຮົາ ຕົວນີ້ຍັງບໍ່ສຸກທ່ານຜູ້ຊົມ. ນັ້ນກໍທີມງານເຮົາເນາະ ເສືອເຮະທ່ານຜູ້ຊົມ ເສືອເຮະກັບເສືອລີທ່ານຜູ້ຊົມ. ເສືອເຮະສຸດຫຼໍ່ກັບເສືອລີສຸດເທ່. ນີ້ເຮົາຈະຣີວິວໃຫ້ທ່ານຜູ້ຊົມເບິ່ງກ່ອນ. ບັນຍາກາດມື້ນີ້ກໍມືດຄຶ້ມນິດໆທ່ານຜູ້ຊົມ ແຕ່ວ່າກໍບໍ່ມີບັນຫາ ເພາະວ່າເຮົາບໍ່ໄດ້ຂາຍເລກມື້ນີ້. ຈູຂາຍເລກກໍຂາຍໄປທ່ານຜູ້ຊົມນະ. ໄປເບິ່ງນ້ອງຈ້ອຍເນາະ ໄປເບິ່ງນ້ອງຊາຊາຊາທ່ານຜູ້ຊົມ. ນີ້ເນາະ ນ້ອງຊາຊາເດີທ່ານຜູ້ຊົມເດີ ເພິ່ນຈະຂົນເຂົ້າຂຶ້ນລົດໄຖທ່ານຜູ້ຊົມ. ທີມງານເຮົາມາເພີ່ມແລ້ວທ່ານຜູ້ຊົມ. ເອີ ກ່ຽວໄວ້ນະ ນີ້ມືດຝົນມານີ້ນະ. ບັນຍາກາດກໍມືດຄຶ້ມທ່ານຜູ້ຊົມ. ຝົນລີລົງມາກໍເຕີມພະລັງກ່ອນ. ໂອ້ຍ ເປັບຊີເອີຍ ຕາ ໂອ້ ໜ້າເຫັນແລ້ວອັນນີ້. ເສືອເຮະເຕີມພະລັງກ່ອນເພິ່ນວ່າ. ນ້ຳເປັບຊີນີ້ ເສືອລີສຸດຫຼໍ່ ຂຸດຄະນາໃຫ້ລົດໄຖມັນໄປທ່ານຜູ້ຊົມ ເພາະວ່າດິນມັນຍັງລົ້ມຢູ່ນະທ່ານຜູ້ຊົມນະ. ນີ້ຄຸນລີສຸດຫຼໍ່ທ່ານຜູ້ຊົມ. ໂສດເດ້ທ່ານຜູ້ຊົມ ໄມ່ໂສດເດ້ນີ້ນະ. ໄປເບິ່ງຄຸນເຮະຕໍ່. ລົດໄຖເຮົາກໍບໍ່ມີຕາທ່ານຜູ້ຊົມ ຕາເພໜ້ອຍໜຶ່ງ. ໂທບໍ່ຮັບ ໂທຫາໃຜ? ເອົາ ຫາເທື່ອມາ ຝົນມັນຈະເຝົ້າ ລົດຄາຢູ່ ເອີ ພຸດທະລາຍ. ນ້ອງສາທ່ານຜູ້ຊົມ ນ້ອງສາ ເພິ່ນໂສດເດ້ທ່ານຜູ້ຊົມເອີຍ. ສີຮົ່ມໆໜ້ອຍໜຶ່ງທ່ານຜູ້ຊົມມື້ນີ້. ເອີ ເບິ່ງເຂົ້າເຂົາກ່ຽວໝົດນີ້ເນາະ. ມັນຈະກ່ຽວກຳໄດ້ທ່ານຜູ້ຊົມເອີຍ. ກໍມີຜັກສະແງງນະທ່ານຜູ້ຊົມ. ນີ້ທ່ານຜູ້ຊົມ ບັນຍາກາດຢູ່ໄຮ່ຢູ່ນາເຮົາກໍ ໂອ້ ທ່ານຜູ້ຊົມ ໂອ້ ເຄືອບັກເຍີ ໂອ້ ເປັນພຸ່ມເລີຍທ່ານຜູ້ຊົມ. ນີ້ ສະແງງປອດສານພິດນະທ່ານຜູ້ຊົມນະ. ຫອມໆໆໆ ເບິ່ງເລີຍທ່ານຜູ້ຊົມ ເບິ່ງເສືອເຮະທ່ານຜູ້ຊົມ. ບັນຍາກາດມື້ນີ້ກໍບົດໆທ່ານຜູ້ຊົມ. ເສືອເຮະນຸ່ງເສື້ອສີທົນໄດ້ແລ້ວທ່ານຜູ້ຊົມ ແຕ່ວ່າຄົນຊິທົນໄດ້ຫຼືບໍ່ ບໍ່ຮູ້ອັນນີ້ກໍ. ບັນຍາກາດມື້ນີ້ກໍຢູ່ໄຮ່ຢູ່ນາທ່ານຜູ້ຊົມ ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ທ່ານຜູ້ຊົມນະ ຝາກເຂົ້າມາເບິ່ງນ້ອງສາ ນ້ອງສາແດ່ເດີທ່ານຜູ້ຊົມ. ຕອນນີ້ທີມງານເຮົາກໍເລີ່ມຂົນ ເຮົາກໍຍ້າຍເນາະທ່ານຜູ້ຊົມ ໄຮ່ນີ້ເບິດ ເຮົາກໍຍ້າຍໄປໄຮ່ພຸ້ນ. ນີ້ທ່ານຜູ້ຊົມ ເຕັມລົດຮຽບຮ້ອຍແລ້ວ ເຫຼືອອີກຊັ້ນໜຶ່ງ. ນີ້ກໍເສືອແຮະກໍບໍ່ໄຫວທ່ານຜູ້ຊົມ ເມື່ອຍເນາະ ນອນພັກຜ່ອນກ່ອນເພິ່ນວ່າ. ບ້າ ເຕີມມັນຄາຍເນາະ. ນອນກໍຢ່ານະ ມື້ນີ້ຝັນຕອນ 13 ຄ່ຳ. ທີມງານເຮົາມາເພີ່ມອີກຄົນໜຶ່ງທ່ານຜູ້ຊົມ ໂອ້ຍ ກຳລັງຍ່າງງອກແງກງອກແງກເຂົ້າມາທ່ານຜູ້ຊົມ. ກຳລັງອອກ ເຮັດໄດ້ຊິໄດ້ກ່ຽວ ກ່ຽວເດ້ຊະ ເຂົ້າມັນຕາຍມາກ ເຂົ້າມັນຕາຍ ງອກມັນ. ເລັດຕົວນັ້ນເຫຼືອງເດ້. ສຸດທ້າຍກໍຈົບຄລິບໄວ້ທີ່ນີ້ທ່ານຜູ້ຊົມ ເຮົາຈະຂົນເຂົ້າກ່ອນ ດຽວເຂົາຈະຮ້າຍເອົາເນາະ ຖ້າແຕ່ຄລິບຢ່າງດຽວ. ເສືອແຮະກໍບໍ່ໄຫວລະ ສີທົນໄດ້ທ່ານຜູ້ຊົມ ບໍ່ໃສ່ກຸບໃສ່ຫຍັງອີກນະ ເສືອແຮະເຮັດຂອງແທ້ນະ ຜູ້ນະ ຊົງຜົມເປີດເດ້ ແມ່ນຊົງຜົມກຸບ. ຈົບຄລິບໄວ້ສ່ຳນີ້ກໍແລ້ວກັນ ຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕັກຕາແຂກເດີ ເພື່ອເປັນກຳລັງໃຈສ້າງຄລິບຕໍ່ໆໄປທ່ານຜູ້ຊົມ. ນີ້ທ່ານຜູ້ຊົມ ຊຸດເຮົານຸ່ງລົງມາ ເຮົາຕ້ອງເຮັດນີ້ ຈົ່ງໄວ້ໃຫ້ຕານິດໆນະທ່ານຜູ້ຊົມນະ. ຫາກັນແດດນີ້ນະ ບັນຍາກາດມັນກະແດດອອກແລ້ວທ່ານຜູ້ຊົມ ແດດອອກແລ້ວ. ຈັກມັນຂາດ. ອັນນີ້ເສືອແຮະເນາະ ເມື່ອຍກໍແບບນອນພັກຜ່ອນໄດ້ສະບາຍທ່ານຜູ້ຊົມ. ອັນດຽວກັນ ນ້ອງຈ້ອຍຊິລົ້ມແລ້ວທ່ານຜູ້ຊົມ. ດຽວມັນຄົນລະເຂົ້າ. ອັນນີ້ເສືອແຮະສີທົນໄດ້. ໂອ້ ຂອງແທ້ທ່ານຜູ້ຊົມ ຂອງແທ້. ນີ້ສາລີນີ້ໃສ່ໝວກກັບຫຼັງທ່ານຜູ້ຊົມ ຢ້ານງ່ວນແດດ. ທີມງານເຮົາມາເພີ່ມອີກຄົນໜຶ່ງທ່ານຜູ້ຊົມ. ສຸດທ້າຍກໍຈົບຄລິບໄວ້ທີ່ນີ້ທ່ານຜູ້ຊົມ.